ປູ່ເຍີຍ່າເຍີເປັນເທວະດາຜູ້ປົກປັກຮັກສາບ້ານເມືອງ, ເຊິ່ງເປັນທີ່ສັກກາລະບູຊາ ແລະ ເຄົາລົບນັບຖືຂອງຄົນລາວທົ່ວໄປ, ໂດຍສະເພາະແມ່ນຊາວຫຼວງພະບາງ. ຕຳນານຂຸນບູລົມໄດ້ກ່າວໄວ້ວ່າ ປູ່ເຍີຍ່າເຍີເປັນຜູ້ມີບຸນຄຸນຕໍ່ຊາວລາວທັງປວງ. ໃນສະໄໝທີ່ຊາວລາວເຮົາຍັງອາໄສຢູ່ບໍລິເວນເມືອງແຖງ ຫຼື ແຖນ ດຽນບຽນຟູໃນປັດຈຸບັນ, ໄດ້ເກີດອາເພດຂຶ້ນຄືມີເຄືອເຂົາກາດໃຫຍ່ເຄືອໜຶ່ງຢູ່ທີ່ໜອງອຸລາ ຫຼື ໜອງຕູກ. ເຄືອເຂົາກາດນີ້ໄດ້ສູງຂຶ້ນໄປຮອດເມືອງສະຫວັນຊັ້ນຟ້າ, ໃບຂອງມັນໄດ້ເຮັດໃຫ້ແສງສະຫວ່າງຂອງດວງຕາເວັນບໍ່ສາມາດສາດສ່ອງລົງມາໃຫ້ຄວາມອົບອຸ່ນແກ່ພື້ນແຜ່ນດິນໄດ້. ຄົນທັງປວງໄດ້ດຳລົງຊີວິດໃນຄວາມມືດມິດ ແລະ ໜາວເຢັນ. ວັນໜຶ່ງ, ພະຍາຂຸນບູລົມໄດ້ເອີ້ນເສນາອາມາດມາປະຊຸມເພື່ອປຶກສາຫາລືວ່າ ເຮັດແນວໃດຈຶ່ງຈະປ້ຳເຄືອເຂົາກາດນີ້ໄດ້, ແຕ່ກໍບໍ່ມີຜູ້ໃດສາມາດຂານອາສາໄປຕັດ. ຕໍ່ມາບໍ່ດົນກໍມີຜູ້ເຖົ້າສອງຜົວເມຍໄດ້ມາຂາບທູນພະຍາຂຸນບູລົມວ່າ ພວກຂ້ານ້ອຍຊື່ປູ່ເຍີຍ່າເຍີ ມີຄວາມຍິນດີຂໍຂານອາສາໄປຕັດເຄືອເຂົາກາດນັ້ນ. ພະຍາຂຸນບູລົມໄດ້ຍິນແນວນັ້ນກໍດີໃຈຫຼາຍ ແລະ ສະແດງຄວາມຊົມເຊີຍຕໍ່ສອງເຖົ້ານັ້ນທີ່ມີຄວາມກ້າຫານ ແລະ ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຄວາມຜາສຸກຂອງຄົນທັງຫຼາຍ. ພະອົງຈຶ່ງເວົ້ານຳສອງເຖົ້ານັ້ນວ່າ ຖ້າຢາກໄດ້ຫຍັງໃຫ້ຂໍໂລດ, ຈະປະທານໃຫ້ທຸກສິ່ງທຸກຢ່າງຕາມທີ່ຂໍ. ດັ່ງນັ້ນ, ກ່ອນຈະອອກເດີນທາງ, ເຂົາເຈົ້າໄດ້ຮ້ອງຂໍຕໍ່ພະຍາຂຸນບູລົມຢ່າງໜຶ່ງວ່າ ຖ້າຫາກພວກຕົນຕາຍໄປ, ຂໍໃຫ້ຄົນທັງປວງຈົ່ງຢ່າລືມຊື່ຂອງພວກຕົນເນີ. ພະຍາຂຸນບູລົມກໍຮັບປາກ. ຈາກນັ້ນທັງສອງກໍພາກັນໄປທີ່ໜອງຕູ ພ້ອມດ້ວຍຂວານເຫຼັ້ມໃຫຍ່ເພື່ອຕັດເຄືອເຂົາກາດນັ້ນ. ເຂົາເຈົ້າໄດ້ພ້ອມພາກັນປ້ຳເຄືອເຂົາກາດນັ້ນທັງກາງເວັນ ແລະ ກາງຄືນ ຈົນຮອດ 3 ເດືອນກັບ 3 ມື້ ຈຶ່ງສາມາດປ້ຳລົງໄດ້. ເມື່ອເຄືອເຂົາກາດຂາດ, ມັນໄດ້ລົ້ມທັບສອງເຖົ້ານັ້ນຕາຍທັນທີ. ຄົນທັງປວງຈຶ່ງມີຄວາມໂສກເສົ້າເສຍດາຍເປັນຢ່າງຍິ່ງ. ໃນທີ່ສຸດ, ແສງສະຫວ່າງຂອງດວງຕາເວັນກໍກັບມາສູ່ພື້ນແຜ່ນດິນອີກຄັ້ງໜຶ່ງ, ນຳເອົາຄວາມອົບອຸ່ນມາສູ່ມວນມະນຸດ, ພຶກສານານາພັນ ແລະ ສັດສາວາສິ່ງ. ການໄປມາຫາກິນຂອງຄົນ ແລະ ສັດທັງຫຼາຍທັງປວງກໍໄດ້ກັບຄືນມາມີຊີວິດຊີວາຄືນອີກຄືດັ່ງແຕ່ກ່ອນ. ພະຍາຂຸນບູລົມພ້ອມດ້ວຍເສນາອາມາດ ແລະ ໄພ່ຟ້າລາຊະດອນກໍໄດ້ຈັດພິທີສົ່ງສະການປູ່ເຍີຍ່າເຍີຕາມຮີດຄອງປະເພນີ, ແລ້ວພະອົງກໍປະກາດວ່າ ແຕ່ນີ້ຕໍ່ໄປຜູ້ໃດຊິເຮັດຫຍັງທຳຫຍັງກໍໃຫ້ເອີ້ນຫາປູ່ເຍີຍ່າເຍີ. ນັບຕັ້ງແຕ່ນັ້ນເປັນຕົ້ນມາ, ເພື່ອຈົດຈຳຄຸນງາມຄວາມດີຂອງປູ່ເຍີຍ່າເຍີ, ຄົນລາວເຮົາຈຶ່ງມັກຕື່ມຄຳຫ້ອຍທ້າຍວ່າ ເຍີ ເຂົ້າໄປໃນການປາກເວົ້າຂອງຕົນສະເໝີ ເຊັ່ນວ່າ ໄປເຍີ, ມາເຍີ, ເມືອເຍີ, ກິນເຍີ ເປັນຕົ້ນ. ພ້ອມກັນນັ້ນກໍຍັງໄດ້ເຮັດໂຂນ ຫຼື ຮູບສັນຍະລັກຂອງທັງສອງເຖົ້າໄວ້ໃຫ້ຄົນຮຸ່ນຫຼັງໄດ້ເຄົາລົບນັບຖືສືບຕໍ່ກັນມາຈົນເຖິງທຸກວັນນີ້.